ອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 28 ເມສາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ອະດີດປະທານປະເທດ, ມີບັນດາຜູ້ນຳພັກລັດ, ອະດີດການນຳຂັ້ນສູງພັກລັດ ແລະ ຜູ້ແທນກອງປະຊຸມ. ທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ປະທານສູນກາງແນວລາວສ້າງຊາດ ມີຄຳເຫັນວ່າ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຈະໄດ້ສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຂອງກຳມະການສູນກາງແນວລາວສ້າງຊາດສະໄໝທີ 11 ຂອງສູນກາງແນວລາວສ້າງຊາດ ແລະ ແນວລາວສ້າງຊາດແຕ່ລະຂັ້ນໃນທົ່ວປະເທດ ໃນການປະຕິບັດພາລະບົດບາດຂອງຕົນຕະຫຼອດໄລຍະ 5 ປີທີ່ຜ່ານມາ. ແນວລາວສ້າງຊາດໃນທົ່ວປະເທດໄດ້ເປັນໃຈກາງເຕົ້າໂຮມມະຫາສາມັກຄີທົ່ວປວງຊົນລາວທັງຊາດ, ເຮັດໜ້າທີ່ປະສານສົມທົບກັບອົງການຈັດຕັ້ງພາກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນ ໃນການປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກ, ການລ້ຽງ, ສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ. ແນວລາວສ້າງຊາດໄດ້ເປັນສູນກາງໂຄສະນາສຶກສາອົບຮົມປະຊາຊົນບັນດາເຜົ່າໃຫ້ເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ, ມະຕິຄຳສັ່ງຂອງພັກ, ລັດ, ຕະຫຼອດຮອດປຸກລະດົມທົ່ວສັງຄົມ, ສະມາຄົມ, ມູນນິທິ, ບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດ ໃຫ້ການຊ່ວຍເຫຼືອຕ້ານການລະບາດຂອງພະຍາດ, ຕ້ານໄພນ້ຳຖ້ວມ, ຕ້ານໄພໜາວ ແລະ ອື່ນໆ. ອັນທີ່ພົ້ນເດັ່ນ, ແນວລາວສ້າງຊາດໄດ້ສ້າງຂະບວນການແຂ່ງຂັນສ້າງຄອບຄົວ, ບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ເຊິ່ງກໍ່ໃຫ້ເກີດມີບັນຍາກາດໃໝ່ ແລະ ໃບໜ້າໃໝ່ ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. ພ້ອມນີ້, ແນວລາວສ້າງຊາດແຕ່ລະຂັ້ນໄດ້ສົມທົບກັບພາກສ່ວນກ່ຽວຂ້ອງ ປຸກລະດົມຈັດຕັ້ງການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ. ເພື່ອສືບຕໍ່ຮັກສາເສີມຂະຫຍາຍຜົນງານ, ຜົນສຳເລັດທີ່ຍາດມາໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 11 ແລະ ໂດຍກຳແໜ້ນເນື້ອໃນຈິດໃຈສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ກໍຄືແນວຄິດຊີ້ນຳຂອງສູນກາງພັກທີ່ວ່າ ແນວລາວສ້າງຊາດເປັນຫຼັກແຫຼ່ງເຕົ້າໂຮມມະຫາສາມັກຄີປວງຊົນລາວທັງຊາດ, ຮັບປະກັນລັກສະນະເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືການຕິດຕາມຊຸກຍູ້ການບໍລິຫານ, ການຄຸ້ມຄອງລັດຂອງສະພາແຫ່ງຊາດ, ຂອງລັດຖະບານ ແລະ ອົງການຂອງລັດອື່ນໆ ຈາກແນວລາວສ້າງຊາດແຕ່ລະຂັ້ນ. ກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້ ຈະໄດ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນທັງຊາດເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ອັນນັ້ນແມ່ນທຸງໄຊນຳໜ້າ, ນັ້ນແຫຼະແມ່ນເສັ້ນໄໝແດງສອດຫ້ອຍແຕ່ຕົ້ນຕະຫຼອດປາຍທຸກການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງແນວລາວສ້າງຊາດທຸກຂັ້ນຕະຫຼອດໃນສະໄໝທີ 12. ກອງປະຊຸມໃຫຍ່ຂອງພວກເຮົາເທື່ອນີ້ ຈະໄດ້ພິຈາລະນາ ແລະ ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາອົງການແນວລາວສ້າງຊາດ, ກົດລະບຽບແນວລາວສ້າງຊາດສະໄໝທີ 12, ຮ່າງບົດສຳຫຼວດການນຳພາລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11 ໄລຍະ 5 ປີຜ່ານມາ, ຮັບຮອງເອົາການສະເໜີແຕ່ງຕັ້ງ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12, ປະທານ, ຮອງປະທານ, ຄະນະປະຈຳ, ປະທານກວດກາສູນກາງແນວລາວສ້າງຊາດສະໄໝທີ 12. ໂຄງປະກອບບຸກຄະລາກອນມີລັກສະນະກວ້າງຂວາງກວ່າເກົ່າ, ຫຼາກຫຼາຍ ແລະ ມີຈຳນວນເພີ່ມຂຶ້ນ ເພື່ອປະຕິບັດພາລະບົດບາດເປັນສຳພັນທາງການເມືອງ ທີ່ເປັນຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ຜູ້ຊົງຄຸນວຸດທິ, ນັກຮຽນຮູ້, ປັນຍາຊົນໃນຂອບເຂດທົ່ວປະເທດ, ນັບທັງພີ່ນ້ອງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດ, ທີ່ມີຄວາມສາມັກຄີເປັນປຶກແຜ່ນ, ມີນ້ຳໃຈຮັກຊາດບໍ່ລືມ ແລະ ມີຄວາມບໍລິສຸດຜຸດຜ່ອງຕໍ່ພາລະກິດປະຕິວັດ. ກອງປະຊຸມໃຫຍ່ຍັງຈະໄດ້ຮັບຟັງການປະກອບຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ຈຳນວນໜຶ່ງ ເພື່ອຖອດຖອນບົດຮຽນຈາກຂົງເຂດຕ່າງໆ ໃນການຮ່ວມກັບແນວໂຮມ ເພື່ອເຕົ້າໂຮມກຳລັງສັງລວມເຂົ້າໃນວຽກງານຕົວຈິງຂອງພັກລັດ. ທ່ານ ກີແກ້ວ ໄຂຄຳພິທູນ ມີຄຳເຫັນຕື່ມວ່າ, ກອງປະຊຸມໃຫຍ່ຄັ້ງນີ້ຍັງຈະໄດ້ຮັບຟັງການໂອ້ລົມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນການນຳພາຊີ້ນຳຂອງແນວລາວສ້າງຊາດແຕ່ລະຂັ້ນໃນຕໍ່ໜ້າ. ສະນັ້ນ, ຮຽກຮ້ອງມາຍັງບັນດາທ່ານຜູ້ແທນກອງປະຊຸມໃຫຍ່ ຈົ່ງໄດ້ເຊີດຊູຄວາມຮັບຜິດຊອບການເມືອງ, ຍົກສູງຄວາມເປັນເຈົ້າການ, ສຸມສະຕິປັນຍາ ແລະ ເຫື່ອແຮງເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ, ປຶກສາຫາລື ແລະ ສ້າງຄວາມເປັນເອກະພາບສູງຕໍ່ບັນຫາຕ່າງໆທີ່ຍົກຂຶ້ນ, ເຮັດໃຫ້ກອງປະຊຸມໃຫຍ່ຂອງພວກເຮົາເທື່ອນີ້ປະສົບຜົນສຳເລັດຢ່າງສະຫງ່າງາມ.